ຂະບວນແຫ່ແລ່ນທວນໄຟ ເພື່ອເປັນການສະໜັບສະໜູນພະລັງແຮງຂອງການເປັນເຈົ້າພາບທີ່ດີຮ່ວມກັນ. ຂະບວນແຫ່ ແລະ ແລ່ນທວນໄຟ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຈັດຂຶ້ນວັນທີ 24 ຕຸລາ 2025 ທີ່ຜາມໄຊ ຫຼັກທຸງໜ້າວັດຈັນ ຕໍ່ໜ້າຮູບປັ້ນເຈົ້າອະນຸວົງ ສວນເຈົ້າອະນຸວົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ພິທີຂະບວນແຫ່ ແລະ ແລ່ນທວນໄຟ ນຳໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ຄະນະຮັບຜິດຊອບລະດັບຊາດ, ຮອງປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ຂະບວນແຫ່ແລ່ນທວນໄຟ ເລີ່ມຈາກຈຸດທີ 1 ໄລຍະ 200 ແມັດ ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ພູນແກ້ວ ເຫຼົ່າອິນ ກຳມະການປະຈຳພັກແຂວງຫຼວງນ້ຳທາ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 2 ແລະ ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ເພັດພິໄສ ສູນວິໄລ ຮອງເຈົ້າແຂວງໄຊຍະບູລີ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 3 ຈາກໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ສະຫາຍເລຂາພັກເມືອງຈັນທະບູລີ ແລະ ສົ່ງຕໍ່ມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ຊຶ່ງທ່ານ ພູວົງ ວົງຄຳຊາວ ໄດ້ກ່າວບາງຕອນວ່າ: ຂ້າພະເຈົ້າຕາງໜ້າຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຮູ້ສຶກເປັນກຽດຢ່າງສູງທີ່ໄດ້ມີການເຫັນໃນພິທີອັນມີກຽດ ແລະ ເປັນສິລິມຸງຄຸນໃນຄັ້ງນີ້ ແລະ ທ່າມກາງບັນຍາກາດທີ່ທົ່ວພັກທົ່ວປວງຊົນລາວ ຊາວນະຄອນຫຼວງວຽງຈັນ ກໍຄືປະຊາຊົນລາວບັນດາເຜົ່າ ພ້ອມຫ້າງຫາກະກຽມສະເຫຼີມສະຫຼອງວັນຊາດ 2 ທັນວາ ຄົບຮອບ 50 ປີ. ຖືໄດ້ວ່າມື້ນີ້ເປັນວັນເລີກງາມຍາມດີ ທີ່ພວກເຮົາຄະນະຮັບຜິດຊອບລະດັບຊາດ ພ້ອມດ້ວຍການນຳຂອງແຂວງຫຼວງນ້ຳທາ ແລະ ແຂວງໄຊຍະບູລີ, ຄະນະພັກອົງການປົກຄອງເມືອງຈັນທະບູລີ ແລະ ເກົ້າເມືອງ ຕະຫຼອດຮອດພໍ່ແມ່ພີ່ນ້ອງທຸກຊັ້ນຄົນ, ລູກຫຼານ, ນັກຮຽນ ທົ່ວເມືອງຈັນທະບູລີ ໄດ້ມາເຕົ້າໂຮມກັນເຂົ້າຮ່ວມພິທີແຫ່ແລ່ນທວນໄຟ ເພື່ອເປັນການສະໜັບສະໜູນ ແລະ ພະລັງແຮງຂອງການເປັນເຈົ້າພາບທີ່ດີຮ່ວມກັນ ໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງການແຫ່ແລ່ນທວນໄຟໃນມື້ນີ້ເປັນຄັ້ງທີ 4 ທີ່ສືບຕໍ່ຈາກເມືອງສີໂຄດຕະບອງ ແລະ ຈຸດປະສົງກໍເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມ, ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງ ໄດ້ຮັບຊາບ ແລະ ເປັນເຈົ້າພາບຮ່ວມກັນ, ເປັນເຈົ້າພາບທີ່ດີໃນງານແຂ່ງຂັນກິລາຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ຂໍຂອບໃຈ. ໃນເດືອນໜ້າ ກໍຄືເດືອນພະຈິກທີ່ຈະມາເຖິງນີ້. ສະນັ້ນ ນັບ ສີ່ ສາມ ສອງ ໜຶ່ງ ແລະ ຂໍເຊີນທາງຊຸດໄທຮວມຮອບທີ 2 ເນາະ ຂໍເຊີນເປັນກຽດທາງບັນດາທ່ານແຂກທີ່ມີກຽດທີ່ ນັບຖອຍຫຼັງໄທຮວມຄັ້ງສຸດທ້າຍ. ຂໍ